ກາບສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທ ແລະກະກາບສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວເນາະ ແລະກະຂໍກາບສະບາຍດີພໍ່ແມ່ພີ່ນ້ອງທີ່ຮັບຊົມຮັບເບິ່ງຢູ່ຕ່າງປະເທດເນາະພີ່ນ້ອງເນາະ. ກະຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບບ່າວຫຼ້ານ້ອຍຄືເກົ່າເນາະທຸກຄົນເນາະ. ກະຄືທີ່ທຸກຄົນເຫັນເນາະ ມື້ນີ້ກະບ່າວຫຼ້ານ້ອຍກະຊິພາທຸກຄົນມາອັບເດດເຮືອນຊານບ້ານຊ່ອງຂອງນ້ອງອາເບີຍເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາບໍ່ໄດ້ອັບເດດກະມື້ໜຶ່ງເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາມາຢູ່ນີ້ກະໄດ້ສອງມື້ແລ້ວ ແຕ່ກະບໍ່ທັນໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ ເທື່ອທີສອງເນາະ. ກະມາແລ້ວກະເຫັນສະພາບເຕົານ້ອງອາເບີຍເປັນແບບນີ້ພີ່ນ້ອງເອີຍເນາະ. ນີ້ເປັນແບບນີ້ພີ່ນ້ອງ. ກະມີຫຼາຍຍົງຫຼາຍຢ່າງພີ່ນ້ອງ ທີ່ບ່າວຫຼ້ານ້ອຍຢາກບອກ FC ເນາະ ໃນມື້ນີ້ເນາະພີ່ນ້ອງເນາະ. ກະມີທັງເລື່ອງ ຄືຈັ່ງວ່າມັນຢາກອອກດຣາມາ ດຣາມາເດີພີ່ນ້ອງເດີເນາະ ຄລິບນີ້ເນາະ. ແຕ່ກະເພື່ອຄວາມໂປ່ງໃສ ແລ້ວກະຢາກມາຊີ້ແຈງເນາະພີ່ນ້ອງ ປະເດັນທີ່ທຸກຄົນຖາມກັນເຂົ້າມາຫຼາຍໆເນາະພີ່ນ້ອງເນາະ. ແຕ່ລະຊ່ອງເພິ່ນກະກຳລັງອອກມາເວົ້າມາປຶກສາຫາລືກັນພີ່ນ້ອງ ຫາທາງອອກຊ່ອຍກັນເນາະ. ແລະກະຄລິບນີ້ເປັນພິເສດໜ້ອຍໜຶ່ງເນາະພີ່ນ້ອງເນາະ. ພິເສດ ພິເສດບ່ອນໃດເນາະ ດຽວເຮົາຊິບອກທຸກຄົນເນາະ ຫຼັງຄລິບພີ່ນ້ອງເອີຍເນາະ ຫຼືວ່າທ້າຍໆຄລິບເນາະ. ຊິບອກທຸກຄົນທ້າຍໆຄລິບ ພິເສດແນ່ນອນພີ່ນ້ອງເນາະ. ແຕ່ວ່າຕອນນີ້ເຮົາຊິພາພໍ່ແມ່ພີ່ນ້ອງໄປທົວເບິ່ງບ້ານຂອງນ້ອງອາເບີຍກ່ອນພີ່ນ້ອງເນາະ. ກະຄືປະຕູນີ້ກະບ່າວຫຼ້ານ້ອຍເປີດເນາະ ເພາະວ່າເຮົາຊິເຂົ້າໄປສຳຫຼວດ ຊິພາພໍ່ແມ່ພີ່ນ້ອງທຸກຄົນເຂົ້າໄປສຳຫຼວດເຮືອນນ້ອງອາເບີຍພີ່ນ້ອງເນາະ. ນີ້ພີ່ນ້ອງ ເຮືອນນ້ອງອາເບີຍ ກະຫຼາຍຄົນເນາະ ກະວ່າເບິ່ງຄືເກົ່າເດີບ່າວຫຼ້ານ້ອຍ ວ່າເຖິງຈະນ້ອງອາເບີຍຈະບໍ່ມາ ແລ້ວກະເບິ່ງຄືເກົ່າເນາະ. ກະໂອເຄເນາະ ບ່າວຫຼ້ານ້ອຍກະເຕັມທີ່ ແລ້ວກະຊິຖ່າຍໃຫ້ພີ່ນ້ອງເບິ່ງເນາະ. ເຖິງຈະບໍ່ມີນ້ອງອາເບີຍ ແຕ່ກະຊິຖ່າຍໄດ້ພີ່ນ້ອງເອີຍເນາະ. ຂໍແຕ່ພໍ່ແມ່ພີ່ນ້ອງ ຫຼືວ່າ FC ນີ້ເບິ່ງເນາະ ຖ່າຍໄດ້ຕະຫຼອດ 24 ຊົ່ວໂມງພີ່ນ້ອງເອີຍ. ຂໍແຕ່ພໍ່ແມ່ພີ່ນ້ອງເບິ່ງສ່ຳນັ້ນ ຖືວ່າບ່າວຫຼ້ານ້ອຍມີກຳລັງໃຈຫຼາຍເນາະ. ນີ້ລົດເຂັນກະຍ້າຍເຂົ້າມາພີ້ແລ້ວພີ່ນ້ອງນີ້. ນີ້ລົດເຂັນກະຍ້າຍເຂົ້າມາພີ້ແລ້ວເນາະ. ໜ້າຈະເປັນທີມງານທີ່ຢູ່ນຳກັນນີ້ແຫຼະ ເຂົາຍ້າຍເຂົ້າມາພີ່ນ້ອງ. ກະມີຫຼາຍຄົນເນາະພີ່ນ້ອງເນາະ ກະທັງດຣາມາກະວ່າແມ່ນ ແລ້ວກະທັງກະບອກບ່າວຫຼ້ານ້ອຍແດ່ກະວ່າແມ່ນເນາະ. ບ່າວຫຼ້ານ້ອຍກະຊິຂໍໂທດຂໍອະໄພນຳໃນບ່ອນນີ້ເດີພີ່ນ້ອງເດີ ສຳລັບ FC ເນາະ ທີ່ຄອມເມັນວ່າມື້ນັ້ນວ່າ ບ່າວຫຼ້ານ້ອຍຄືບໍ່ຕິດຕາມຄລິບທີມງານແດ່ເນາະ ຄືບໍ່ເບິ່ງຄລິບບ່າວບົວແດ່ເນາະ ວ່າບ່າວບົວລາວຈັດການເລື່ອງໄຟ ເລື່ອງເຮືອນຊານຄວານຊ່ອງຂອງນ້ອງອາເບີຍເນາະ. ມີ FC ເມັ້ນກັນເຂົ້າມາ ແຕ່ບ່າວຫຼ້ານ້ອຍກະຂໍໂທດຂໍອະໄພເນາະ ເພາະວ່າບໍ່ຄ່ອຍມີເວລາພີ່ນ້ອງເນາະ ແທບຈະບໍ່ໄດ້ນັ່ງເລີຍ. ກະສົມມຸດວ່າຊິອະທິບາຍໃຫ້ເບິ່ງຈັ່ງຊີ້ຊະວ່າ ມາແຕ່ບ້ານປຸບນີ້ເນາະ ກະຕ້ອງແວ່ໄປອັບເດດທັງນ້ອງຕຸ້ຍ ແລ້ວກະແມ່ແສງເນາະ ຊຶ່ງມັນໄກກັນກັບເຮືອນນ້ອງອາເບີຍນີ້ປະມານ 10 ກວ່າກິໂລກະວ່າໄດ້ພີ່ນ້ອງ. ແລ້ວກະທາງມັນບໍ່ໄດ້ແມ່ນທາງຍາງເນາະ ມັນບໍ່ແມ່ນທາງຍາງ ກະຄືທີ່ທຸກຄົນເຫັນເນາະ ທາງກະຊິປະມານນີ້ເນາະ. ຫຼືອາດຈະລຳ ນີ້ໆ ຊ່ຳນີ້ພີ່ນ້ອງ ນີ້ຊ່ຳຮອຍລົດອັນນີ້ນີ້ ທາງທີ່ບ່າວຫຼ້າໄປເນາະ. ກະຫຼາຍໆຄລິບກະຖ່າຍໃຫ້ເບິ່ງເນາະ ວ່າການເດີນທາງຫັ້ນຍາກລຳບາກສ່ຳໃດ ກະເລີຍບໍ່ມີເວລາອັບເດດເບິ່ງຄລິບທີ່ວ່າທີມງານເພິ່ນອັບເດດເດີພີ່ນ້ອງເດີເນາະ. ກະຂໍໂທດຂໍອະໄພນຳຫຼາຍ ແຕ່ກະພະຍາຍາມພີ່ນ້ອງເອີຍ ຈົນກະທັ່ງມີເວລາພະຍາຍາມເບິ່ງ ໄລ່ເບິ່ງແຕ່ລະຄລິບ ແຕ່ລະຄລິບເນາະ. ແລ້ວກະພໍກັບມາຕັ້ງແຕ່ເຮືອນນ້ອງຕຸ້ຍເດ້ພີ່ນ້ອງ ກະບໍ່ແມ່ນວ່າມາແລ້ວກະຊິໄດ້ມີເວລາເບິ່ງຄລິບເລີຍ ບໍ່ເດ້ພີ່ນ້ອງ. ກະຟ້າວມາຕັດຄລິບເນາະ ຟ້າວຕັດໂຄງຕັດຄລິບ ເພື່ອເອົາລົງອັບຄລິບໃຫ້ FC ເບິ່ງເນາະ. ເຮົາກະຖາມວ່າເວລາເຮົາຫັ້ນຫຍຸ້ງຫຼາຍບໍ່? ກະບໍ່ໄດ້ຫຍຸ້ງພີ່ນ້ອງ ແຕ່ເຮົາຈັດເວລາໃຫ້ມັນຢູ່ໃນຂັ້ນທີ່ມາດຕະຖານເນາະພີ່ນ້ອງເນາະ. ມາດຕະຖານກະຄືຢາກມີຄລິບໃຫ້ FC ເບິ່ງເນາະພີ່ນ້ອງເນາະ. ບາງເທື່ອ FC ເພິ່ນຖ້າເບິ່ງ ເຮົາກະເປັນຫ່ວງເປັນໃຍເນາະພີ່ນ້ອງ ບໍ່ຢາກໃຫ້ຂາດຕອນວ່າຊັ້ນຊະເນາະ. ອັນໃດທີ່ເຮັດກະຢາກໃຫ້ມັນສະໝ່ຳສະເໝີເນາະ. ກະຊິພາພີ່ນ້ອງເບິ່ງຕົ້ນໄມ້ກ່ອນພີ່ນ້ອງເນາະ. ຫຼັງຈາກທີ່ຝົນບໍ່ໄດ້ຕົກ ແຫ້ງແລ້ວເດ້ພີ່ນ້ອງເອີຍເນາະ. ນີ້ແຫ້ງແລ້ວກະຊິຫົດນ້ຳໃຫ້ເພິ່ນເນາະພີ່ນ້ອງ. ຄລິບນີ້ກະໜ້າຈະໄດ້ຫົດນ້ຳເນາະ. ນີ້ແ ຫ້ງແລ້ວເນາະ ຄືຈັ່ງວ່າມີໄກ່ເຂຍເດ້ພີ່ນ້ອງ ນີ້ ໄກ່ເຂຍເນາະ ຈັກໜ້ອຍເຮົາຈັ່ງຊິຫົດພີ່ນ້ອງເອີຍ ໃນທ້າຍໆຄລິບເນາະ ແລ້ວຈັ່ງຊິຫົດ ເຮົາສຳຫຼວດທາງລຸ່ມເປັນທີ່ຮຽບຮ້ອຍແລ້ວ ກະເຮົາຊິພາທຸກຄົນຂຶ້ນໄປສຳຫຼວດທາງເທິງກ່ອນເນາະ ສຳຫຼວດທາງເທິງແລ້ວເນາະ ເຮົາຈັ່ງຊິພາສຳຫຼວດອ້ອມໆເຮືອນເນາະພີ່ນ້ອງ ແລ້ວກະບ່າວຫຼ້ານ້ອຍຊິເລົ່າໃຫ້ຟັງພ້ອມວ່າ ເລື່ອງດຣາມາທີ່ອັນບ່າວຫຼ້ານ້ອຍເລົ່າໃຫ້ຟັງຕັ້ງແຕ່ຕົ້ນວ່າ ຄລິບນີ້ມັນຈະດຣາມາໜ້ອຍໆເດີພີ່ນ້ອງ ຕົ້ນຄລິບອາດຈະດຣາມາ ແຕ່ວ່າຫຼັງຄລິບອັນມີອີ່ຫຍັງຊິບອກ FC ມີອີ່ຫຍັງຊິບອກພີ່ນ້ອງເນາະ ມັນຊິເປັນຈັ່ງໃດກະ ດຽວທຸກຄົນກະຕິດຕາມກັນໃນທ້າຍຄລິບພີ່ນ້ອງເນາະ ດຽວຈັ່ງວ່າຕິດຕາມກັນພີ່ນ້ອງ ນີ້ຂຶ້ນມາຮອດເທິງເປັນທີ່ຮຽບຮ້ອຍພີ່ນ້ອງ ແດດສ່ອງພີ່ນ້ອງເອີຍ. ໂອເຄພີ່ນ້ອງ ຫຼັງຈາກເຮົາຂຶ້ນມາຮອດເທິງແລ້ວ ເຮົາກະຊິພາພີ່ນ້ອງເຂົ້າມາເບິ່ງທາງໃນຕໍ່ເນາະ ແລະນີ້ກະຄືເປັນທາງໃນເຮືອນຂອງນ້ອງອາເບີຍພີ່ນ້ອງເອີຍເນາະ ເຮົາກະຊິອັບເດດໃຫ້ພີ່ນ້ອງອັນເບິ່ງດຸໆເນາະ ອັນ FC ບາງຄົນເພິ່ນກະເມັ້ນກັນເຂົ້າມາເນາະວ່າເປັນຫຍັງຄືຕ້ອງສຽບປັກປະເນາະ ເຮົາກະຊິບອກ FC ເນາະວ່າ ບາງເທື່ອເນາະ ທາງທີມງານເຮົາມາເນາະ ແລ້ວກະມາພັກຜ່ອນເລັກໆນ້ອຍໆ ແລ້ວກະເພິ່ນໄປຖ່າຍຄລິບ ແລ້ວກະເພິ່ນມາພັກຜ່ອນເນາະ ແລ້ວກະເລີຍຫັ້ນບໍ່ ຖືວ່າບໍ່ທັນໄດ້ຖອດເນາະພີ່ນ້ອງເນາະ ແປັບດຽວເຮົາກະມາແລ້ວນະເນາະ ແລ້ວກະຄລິບນີ້ກະຊິມາຖອດເດີພີ່ນ້ອງເດີເນາະ ເພື່ອບໍ່ຢາກໃຫ້ອັນ FC ເປັນຫ່ວງເນາະ ກະອັນນີ້ໜ້າຈະເປັນສະວິກຕັດໄຟຫຼືບໍ່ ບໍ່ຮູ້ເນາະພີ່ນ້ອງເນາະ ແຕ່ວ່າເຮົາບໍ່ກ້າເອົາລົງພີ່ນ້ອງ ເຮົາຊິຖອດແຕ່ປັກຢ່າງດຽວເນາະ ກະເພື່ອຄວາມປອດໄພ ແລ້ວກະບໍ່ຢາກໃຫ້ໄຟໄໝ້ ເກີດໄຟຊັອດເນາະພີ່ນ້ອງ ນີ້ ຖອດເປັນທີ່ຮຽບຮ້ອຍເນາະ ອັນທີ່ຈິງເອົາລົງກະໜ້າຊິໄດ້ເນາະພີ່ນ້ອງເນາະ ແຕ່ກະບໍ່ກ້າເດ້ ອັນນີ້ອັນເປັນໄຟຫຼອດທາງລຸ່ມເດ້ພີ່ນ້ອງເດີ ຈະບໍ່ກ້າຖອດເນາະ ໄຟຫຼອດທາງລຸ່ມເຮົາຈະບໍ່ກ້າຖອດ ເພາະວ່າເພິ່ນໜ້າຈະໄຕ້ເນາະ ຕອນຊິຄ່ຳໆ ແລ້ວກະເຮົາຊິມາໄຕ້ເນາະ ທາງລຸ່ມພີ່ນ້ອງ ຫຼືວ່າຖອດເນາະ ຖອດກະໄດ້ ເອົ້າ ຖອດກະຖອດ ຖອດເປັນທີ່ຮຽບຮ້ອຍເນາະ ເພື່ອເຫດສຸກເສີນພີ່ນ້ອງ ອັນນີ້ກະພາບລວມທາງເທິງເນາະພີ່ນ້ອງເນາະ ຖືວ່າປົກກະຕິ ນີ້ພີ່ນ້ອງ ປົກກະຕິ ເຮົາກະຊິປິດປະຕູໃຫ້ນ້ອງອາເບີຍກ່ອນພີ່ນ້ອງ ບາດນີ້ ຖອດປັກເປັນທີ່ຮຽບຮ້ອຍ ແລ້ວກະປິດປະຕູເນາະ ປິດປະຕູແລ້ວກະເຮົາຊິລົງໄປເວົ້າທາງລຸ່ມຕໍ່ເນາະພີ່ນ້ອງເນາະ ກະຈັ່ງໃດກະຂອບມົກຂອບໃຈ FC ທຸກໆທ່ານເດີເນາະ ທີ່ຍັງຕິດຕາມບ່າວຫຼ້າ ແລ້ວກະເບິ່ງຄລິບບ່າວຫຼ້ານ້ອຍຖ່າຍ ເຖິງຈະບໍ່ແມ່ນຄລິບອາເບີຍ ແຕ່ກະທຸກຄົນກະຍັງນຳໄປເບິ່ງເນາະພີ່ນ້ອງເນາະ ຈັ່ງໃດກະຂໍຂອບມົກຂອບໃຈທຸກທ່ານທຸກຄົນທີ່ຮັບຊົມຮັບເບິ່ງຄລິບເນາະ ຈັ່ງໃດກະຂອບໃຈພີ່ນ້ອງ ຖ້າບໍ່ມີ FC ນີ້ ບ່າວຫຼ້ານ້ອຍກະຈັກຊິຖ່າຍໃຫ້ໃຜເບິ່ງເນາະພີ່ນ້ອງເນາະ ກະຖືວ່າທໍ້ແດ່ເນາະ ແຕ່ວ່າເຫັນ FC ເບິ່ງອັນຄລິບກະຖືວ່າມີກຳລັງໃຈຫຼາຍພີ່ນ້ອງເດີເນາະ ຝາກທຸກຄົນອັນເບິ່ງຄລິບທຸກໆຄລິບເນາະພີ່ນ້ອງເນາະ ເຮົາຊິໄດ້ອັນເຮັດຄລິບໄປເຫິງໆ ເຮັດຄລິບໃຫ້ FC ເບິ່ງເຫິງໆເນາະ ມີກຳລັງອົກກຳລັງໃຈພີ່ນ້ອງ ກະຊິພາພີ່ນ້ອງອັນທົ່ວເຮືອນໆກ່ອນເນາະ ລອບໆເຮືອນເນາະພີ່ນ້ອງເນາະ ອັນນີ້ກະເປັນຫຼັງບ້ານພີ່ນ້ອງ ຫຼັງບ້ານນ້ອງອາເບີຍ ເຮົາກະຊິມາຫົດນ້ຳໃຫ້ເພິ່ນເນາະ ອັນນີ້ກະເປັນຜັກບົວ ເປື່ອຍນຳແລ້ວໄດ໋ພີ່ນ້ອງນີ້ ຕາຍນຳແລ້ວກະມີ ເປື່ອຍນຳແລ້ວກະມີ ເຮົາມາເຮົາກະບໍ່ເຄີຍມາສຳຫຼວດອັນທາງຫຼັງນີ້ຈັກເທື່ອເດ້ພີ່ນ້ອງ ຫຼາຍຄລິບທີ່ເຮົາມາເນາະ ວ່າແລ້ວກະມາສຳຫຼວດ ແຕ່ວ່າເຮົາບໍ່ໄດ້ສັງເກດອັນນີ້ພີ່ນ້ອງ ນີ້ ເຮົາບໍ່ໄດ້ສັງເກດເນາະ ມັນຕາຍແລ້ວເດ້ພີ່ນ້ອງເອີຍເນາະ ຜັກບົວອັນຫຼັງບ້ານເພິ່ນນີ້ຕາຍແລ້ວເດ້ພີ່ນ້ອງ ໄປຫົດນ້ຳໃຫ້ເພິ່ນກ່ອນ ຄືວ່າເຮົາຊິໄປຫົດອັນຜັກບົວໜ້າບ້ານກ່ອນນີ້ພີ່ນ້ອງ ລະຫວ່າງອັນນີ້ເນາະ ນີ້ເນາະ ຫົດກ່ອນພີ່ນ້ອງ ກະມີຫຍ້ານຳພ້ອມເນາະ ຫຍ້ານີ້ກະ ຕອນນີ້ກະຍັງຫຼົກບໍ່ໄດ້ເດີພີ່ນ້ອງ ເພາະວ່າດິນຍັງແຂງຢູ່ເນາະ ເຮົາຊິຫົດນ້ຳໃຫ້ດິນອ່ອນ ແລ້ວກະຕອນເຊົ້າຈັ່ງຊິມາຖອນໃຫ້ກະໄດ້ເນາະພີ່ນ້ອງເນາະ ກ້ວຍນີ້ກະໃບບໍ່ເຄີຍມີຈັກເທື່ອພີ່ນ້ອງເນາະ ໃບບໍ່ມີເລີຍກ້ວຍກະໄດ້ເນາະ ແຕ່ກ້ວຍນີ້ເຮົາກະຕ້ອງຫົດນ້ຳຕໍ່ເດີພີ່ນ້ອງ ເພາະວ່າ ຕາມທີ່ບ່າວຫຼ້ານ້ອຍສຶກສາກະເສດເລັກໆນ້ອຍໆ ພີ່ນ້ອງເອີຍເນາະ ວ່າເພິ່ນບອກວ່າຄັນນັ້ນປູກກ້ວຍເນາະ ໃຫ້ຫົດນ້ຳທິດລະສອງເທື່ອ ຖ້າອາກາດມັນທຳມະດາເນາະ ແຕ່ຖ້າອາກາດຮ້ອນໆແດ່ກະທິດລະສາມເທື່ອ ແຕ່ຖ້າອາກາດເຢັນ ຫຼືວ່າອາກາດໜາວນີ້ກະທິດລະເທື່ອກໍໄດ້ເດ້ພີ່ນ້ອງເນາະ. ເຮົາກໍຊິໄປຫົດໃຫ້ເພິ່ນກໍໄດ້ພີ່ນ້ອງ ໄປຫົດນ້ຳຕໍ່ພີ່ນ້ອງເອີຍ. ກໍຄືຫົດເທິງໆ ກໍໄຫຼລົງໄປລຸ່ມເລີຍເດ້ພີ່ນ້ອງ ກໍຄືຫົດບ່ອນດຽວເລີຍຢູ່ເທິງເນາະ ໃຫ້ເພິ່ນໄຫຼລົງໄປລຸ່ມ ຮຽບຮ້ອຍພີ່ນ້ອງ. ກະຍັງອີກທາງໜ້າບ້ານເພິ່ນເນາະ ຫຼືວ່າຂ້າງບ້ານເບິ່ງນັ້ນ ກະມີກົກໝາກນາວ ກົກໝາກມ່ວງ ແລ້ວກະກົກໝາກຂີ້ຫູດເນາະ ທີ່ເຮົາຊິໄປຫົດໃນມື້ນີ້. ກະອາດຈະບໍ່ທົ່ວເຖິງເນາະພີ່ນ້ອງເນາະ ເຮົາກະເບິ່ງບ້ານໃຫ້ນ້ອງອາເບີຍ ອາດຈະບໍ່ທົ່ວເຖິງ ກະຄືມີເວລາເຮົາກະແວະເບິ່ງເລັກນ້ອຍ ແລ້ວກະເຮົາກະໄປເຮັດຢ່າງອື່ນເນາະພີ່ນ້ອງເນາະ. ຈັ່ງໃດກະຂໍໂທດຂໍອະໄພນຳທີ່ບໍ່ທົ່ວເຖິງພີ່ນ້ອງ. ເຮົາຊິຫົດສອງຄຸເນາະ ລະຫວ່າງສາມຕົ້ນນີ້ຊິຫົດສອງຄຸເນາະພີ່ນ້ອງ. ກະຖ້າຫົດອັນນີ້ແລ້ວກະຈັ່ງມາເຂົ້າປະເດັນເນາະພີ່ນ້ອງເນາະ ທີ່ວ່າດາບົງດາມາອີ່ຫຍັງກະຊິຈົບໃນຄລິບນີ້ເນາະພີ່ນ້ອງ ເພາະວ່າຢາກເລົ່າໃຫ້ພີ່ນ້ອງຟັງ ຢາກເລົ່າໃຫ້ FC ຟັງເນາະ ຢາກອັບເດດໃຫ້ FC ຟັງເນາະ. ກ່ອນອື່ນຕັກນ້ຳກ່ອນພີ່ນ້ອງ ແລ້ວເຮົາຈັ່ງມານັ່ງຟັງຄັກໆ. ໜ້າຈະໂອເຄເນາະ ໄປ. ຊິສັ່ນໆເດີພີ່ນ້ອງ ກ້ອງກໍໄດ້ ທັງຫິ້ວຄຸ ທັງຫິ້ວກ້ອງກະສັ່ນໆຈັກໜ່ອຍ. ຫົດຕົວນີ້ກ່ອນ ໝາກນາວນ້ອງອາເບີຍນີ້ໃຫຍ່ອີກແລ້ວເດ້ນີ້ ຕົ້ນນ້ອຍໆນີ້. ນີ້ພີ່ນ້ອງ ເສັດສິ້ນເນາະ ເສັດສິ້ນ ເສັດສິ້ນພີ່ນ້ອງ. ຖືວ່າເປັນອັນເສັດສິ້ນເນາະ ກະເຮົາຊິມາເຂົ້າປະເດັນກັນເລີຍພີ່ນ້ອງ ບາດນີ້ ປະເດັນທີ່ວ່າດຣາມາກະຄື ຂໍອະນຸຍາດທາງ FC ທາງຊ່ອງອີກຊ່ອງໜຶ່ງເນາະ ກະຄືຊ່ອງບ່າວບົວເນາະ ຂໍອະນຸຍາດຊີ້ແຈງອີ່ຫຍັງສັກຢ່າງເນາະ ກະຄືເລື່ອງດຣາມາທີ່ວ່າກະຄືເລື່ອງຕຽງພີ່ນ້ອງນີ້ ເລື່ອງຕຽງນີ້ເນາະ. ຕອນນັ້ນບ່າວຫຼ້ານ້ອຍກະຂໍໂທດນຳຫຼາຍໆ ທີ່ບ່າວຫຼ້ານ້ອຍບໍ່ຮູ້ອີ່ຫຼີຕອນນັ້ນ ບໍ່ຮູ້ແບບໃດ ບໍ່ຮູ້ກະຄືວ່າເລື່ອງຕຽງນີ້ ບ່າວຫຼ້ານ້ອຍຄິດວ່າເພິ່ນຍໍເຂົ້າໄປໃນຫ້ອງໄດ໋ພີ່ນ້ອງເນາະ ບ່າວຫຼ້ານ້ອຍຄິດວ່າບ່າວບົວຫັ້ນເພິ່ນຍໍເຂົ້າໄປໃນຫ້ອງ ອັນນີ້ຂໍອະນຸຍາດເດີພີ່ນ້ອງເດີເນາະ ບໍ່ໄດ້ດາມົງດຣາມາເນາະ ແຕ່ຢາກເລົ່າໃຫ້ຟັງຊື່ໆ ຢາກເລົ່າໃຫ້ຟັງຊື່ໆ ກະຄືບ່າວບົວເພິ່ນວ່າ ເພິ່ນຂົນເຂົ້າໄປໃນຫ້ອງເປັນທີ່ຮຽບຮ້ອຍແລ້ວເນາະ ຕອນນັ້ນ ຕອນແລກໆທຳອິດເລີຍເນາະ ແລ້ວບາດນີ້ບ່າວຫຼ້ານ້ອຍເຂົ້າໄປໃນຫ້ອງກະ ມັນເຫັນຕົວດຽວພີ່ນ້ອງ ເຫັນຕົວດຽວ ແລ້ວກະສອງໂຕທັງຕົວນີ້ເນາະ ຕັ້ງແຕ່ເລີ່ມແລກໆເລີຍເນາະ ຂໍອະນຸຍາດເລົ່າເດີ ຫ້າມດຣາມາເດີພີ່ນ້ອງ ກະຄືສອງໂຕທັງຕົວນີ້ ແລ້ວກະມັນມີສາມໂຕເນາະ ເຮົາກະຖາມບ່າວສັນຍາ ຖິ່ນເມືອງຊົນ ວ່າຕຽງນີ້ມີຈັກໂຕເນາະ ບ່າວສັນຍາບອກວ່າສາມເນາະ ເຮົາກະເລີຍໄປສອບຖາມບ່າວບົວອີກເທື່ອໜຶ່ງ ກະຄືຕຽງມີສາມອັນ ຄືເຫັນສອງໂຕເນາະ ບ່າວບົວກະເລີຍວ່າ ຜູ້ໃຫຍ່ທາງຊ່ອງຂອງບ່າວບົວຫັ້ນ ໃຫ້ເອົາເມືອໄວ້ຢູ່ເຮືອນ ເພາະວ່າໃນນີ້ຝົນຊິຕົກໃສ່ ແລ້ວມັນປຽກເນາະ ມັນບໍ່ມີບ່ອນມ້ຽນເນາະ ເຮົາກະເຫັນດີນຳເນາະ ເພາະວ່າເອົາເມືອໄວ້ພຸ້ນກະດີເນາະ ແລ້ວບາດນີ້ພໍເຫຼືອສອງໂຕ ແລ້ວກະເຮົາກະໄປບອກບ່າວສັນຍາເນາະ ກະຄືຕຽງຫັ້ນມີສອງໂຕເດີບ່າວສັນຍາໃນນີ້ເນາະ ໃນເຮືອນຂອງນ້ອງອາເບີຍນີ້ ກໍຄືເຮືອນຫຼັງນີ້ເນາະ. ແລ້ວກະບ່າວສັນຍາກໍເລີຍຖາມວ່າ ອ້າວ ບ່າວບົວເອົາໄປຫັ້ນນັ້ນ ເອົາໄປຕຽງອັນໃດເນາະ? ບ່າວຫຼ້ານ້ອຍກໍເລີຍຖາມວ່າ ບ່າວບົວ ຕຽງທີ່ເຈົ້າເອົາໄປຫັ້ນ ເອົາຕຽງອັນໃດໄປເນາະ? ກະບ່າວບົວກໍເລີຍວ່າເປັນຕຽງຂອງບ່າວແສນເນາະ ເປັນຕຽງຂອງບ່າວແສນ ແລ້ວກໍເລີຍເປັນຜູ້ໃຫຍ່ທາງບ່າວບົວຊື້ໃຫ້ ກະແບບນີ້ເນາະ ຜູ້ໃຫຍ່ທາງບ່າວບົວຊື້ໃຫ້ ແລ້ວກະບ່າວຫຼ້ານ້ອຍກໍຄິດວ່າໂອເຄເນາະ. ແຕ່ວ່າຍັງບໍ່ຈົບສ່ຳນັ້ນພີ່ນ້ອງ ຍັງບໍ່ຈົບບ່ອນວ່າ ມື້ວານນີ້ບ່າວສັນຍາ ຖິ່ນເມືອງຊົນ ເພິ່ນເຫັນຕຽງໃນຫ້ອງນ້ອງອາເບີຍ ຄືເປັນຕຽງຂອງບ່າວແສນເນາະ ຫຼືວ່າຜູ້ໃຫຍ່ໃຈດີທາງບ່າວແສນຊື້ໃຫ້ ແລ້ວກະຕຽງທີ່ບ່າວບົວເອົາໄປ ຄືຕຽງຂອງບ່າວສັນຍາ ຖິ່ນເມືອງຊົນ ເປັນຄົນຊື້ ທາງຜູ້ໃຫຍ່ເພິ່ນເປັນຄົນຊື້ເນາະ. ແລ້ວກະບ່າວສັນຍາກໍເລີຍໄປຖາມບ່າວບົວວ່າ ຕຽງນີ້ຂອງບ່າວສັນຍາໃດເປັນຄົນຊື້ເນາະ? ບ່າວບົວກະເວົ້າກັບບ່າວສັນຍາເນາະ ຕອນທ່ຽງ ມື້ທ່ຽງມື້ນີ້ແຫຼະ ເຮົາກະມີໂອກາດໄດ້ໄປນັ່ງເວົ້ານຳເພິ່ນເນາະ. ແຕ່ວ່າເພິ່ນເວົ້າກັນນັ້ນ ບໍ່ແມ່ນວ່າເວົ້າໃນເຊີງດຣາມາເດ້ພີ່ນ້ອງ ເພິ່ນເວົ້າໃນເຊີງອະທິບາຍເນາະ ກໍຄືອະທິບາຍໃຫ້ກັນຟັງວ່າ ໂອ້ ເປັນຈັ່ງຊີ້ຈັ່ງຊີ້ເນາະ. ແລ້ວກະຕຽງຫັ້ນແມ່ນຜູ້ໃຫຍ່ທາງບ່າວບົວໃຫ້ເອົາເມືອຈິງ ເອົາເມືອແທ້ເນາະ ແຕ່ວ່າຊື່ຜູ້ທີ່ໃຫ້ເອົາເມືອ ອັນນີ້ເຮົາກໍບໍ່ຮູ້ເນາະ. ໜ້າຈະບ່າວບົວໜ້າຈະເຮັດຄລິບເນາະ ເພິ່ນຕົກລົງກັນແລ້ວວ່າຈະເຮັດຄລິບບອກ FC ເລື່ອງຕົງເລື່ອງຕຽງນີ້ເນາະ. ເຮົາກໍຊິອັບເດດໃຫ້ FC ຮູ້ສ່ຳນີ້ເນາະ. ເຮົາຊິຂໍອະນຸຍາດອອກໄປທາງນອກຕໍ່ພີ່ນ້ອງເນາະ ເພາະວ່າເຮົາມີເລື່ອງຕື່ນເຕັ້ນຊິເລົ່າໃຫ້ພີ່ນ້ອງຟັງອີກເລື່ອງໜຶ່ງເນາະ. ກໍຄືມື້ກີ້ນີ້ເນາະ ຕອນທີ່ບ່າວຫຼ້ານ້ອຍຊິເຂົ້າມາໃນເຮືອນນ້ອງອາເບີຍນີ້ເນາະ ກ່ອນຊິເຂົ້າມາເດີເນາະ ນ້ອງອາເບີຍເພິ່ນໂທມາຫາບ່າວຫຼ້ານ້ອຍພີ່ນ້ອງ ໂທມາເມື່ອກີ້ນີ້ເອງພີ່ນ້ອງເອີຍເນາະ ໃໝ່ໆສົດໆເລີຍ. ປະຕູໃຫ້ນ້ອງເພິ່ນກ່ອນຈັ່ງເລົ່າພີ່ນ້ອງເອີຍ. ໂອເຄ ກໍຄືໂທມາຫາເນາະ ເພິ່ນໃຫ້ໄປຮັບພີ່ນ້ອງ ເພິ່ນໃຫ້ໄປຮັບ ໃຫ້ບ່າວຫຼ້ານ້ອຍນີ້ໄປຮັບເນາະ. ບ່າວຫຼ້ານ້ອຍກະຖາມວ່າ ເອົ້າ ເປັນຫຍັງຄືມາວະ? ນ້ອງອາເບີຍວ່າ ຊິມາພັກຜ່ອນຢູ່ພີ້ ມາເຮັດວຽກ ມາວຽກຂອງເພິ່ນເນາະ ແຕ່ເຮົາບໍ່ຮູ້ວ່າຈັກມື້ວຽກຂອງເພິ່ນນະ ແລ້ວກະໃຫ້ເຮົາໄປຮັບເນາະພີ່ນ້ອງເນາະ. ເຮົາກະຈະໄດ້ໄປຮັບພີ່ນ້ອງ ກະຫົນທາງກະຊິໄກເຕີບເນາະ ເຮົາກະຈະໄປຮັບນ້ອງເພິ່ນເນາະ. ກະຂ່າວດີໃນມື້ນີ້ສະຫຼຸບກະຄືບ່າວຫຼ້ານ້ອຍຊິໄດ້ພໍ້ກັບອາເບີຍພີ່ນ້ອງເອີຍເນາະ ຊິໄດ້ຖ່າຍຄລິບໂຕຈິງແບບເຫັນຈະໆກັບອາເບີຍໃຫ້ FC ເບິ່ງພີ່ນ້ອງ. ນີ້ ທີ່ບ່າວຫຼ້ານ້ອຍວ່າມີເລື່ອງຕື່ນເຕັ້ນມາເລົ່າໃຫ້ພີ່ນ້ອງຟັງ ກະຄືເລື່ອງທີ່ນ້ອງອາເບີຍເພິ່ນຈະກັບມາພີ່ນ້ອງເອີຍເນາະ. ນ້ອງອາເບີຍເພິ່ນຈະກັບມາ ແຕ່ວ່າບໍ່ຮູ້ວ່າເພິ່ນຊິກັບມາຈັກມື້ ອັນນີ້ບ່າວຫຼ້ານ້ອຍກໍບໍ່ຮູ້ເນາະ. ເຮົາກະຈັ່ງວ່າຕິດຕາມກັນນຳຫຼັງເນາະພີ່ນ້ອງເນາະ. ແລະນີ້ກະຄືເລື່ອງສະຫຼຸບທັງເລື່ອງດຣາມາ ແລ້ວກະເລື່ອງທີ່ຕື່ນເຕັ້ນເດີພີ່ນ້ອງເດີ. ບໍ່ອະນຸຍາດໃຫ້ພີ່ນ້ອງດຣາມາເລື່ອງຕຽງເດີເນາະ. ອັນນີ້ກະຄືເລົ່າໃຫ້ພີ່ນ້ອງຟັງຊື່ໆເນາະ ແຕ່ວ່າບໍ່ໄດ້ຢາກດຶງດຣາມົງດຣາມາອີ່ສັງ ອັນນີ້ບໍ່ເອົາເດີພີ່ນ້ອງເດີເນາະ. ຂໍອະນຸຍາດບໍ່ໃຫ້ມີດຣາມາເນາະ ຄລິບນີ້ເນາະ. ກະຄືຕອນແລງຈັກໜ້ອຍນີ້ ບ່າວຫຼ້າກະຊິໄດ້ໄປຮັບນ້ອງອາເບີຍເດີພີ່ນ້ອງເດີເນາະ. ເພິ່ນມາແຕ່ປາກເຊ ຕອນນີ້ເພິ່ນຮອດສະຫວັນນະເຂດແລ້ວພີ່ນ້ອງ ເພິ່ນໜ້າຈະເລີຍສະຫວັນນະເຂດແລ້ວແຫຼະ ເພາະວ່າຕອນເພິ່ນໂທມາຫັ້ນ ກະປະມານ 20 ນາທີເນາະ 20 ນາທີແລ້ວທີ່ເພິ່ນໂທມາ ແລ້ວເພິ່ນວ່າໃຫ້ໄປຮັບເນາະ ກະປະມານ 20 ນາທີ ໃຫ້ໄປຮັບຢູ່ບ້ານສະໜົນໄຊເນາະພີ່ນ້ອງ. ບ້ານສະໜົນໄຊກະເປັນບ້ານຂອງລຸງໂຈ້ຍພຸ້ນແຫຼະ ໜ້າຈະເປັນບ້ານຂອງລຸງໂຈ້ຍເນາະ. ສ່ວນຕອນທີ່ເຮົາໂທຫານ້ອງອາເບີຍ ດຽວເຮົາຊິໃຫ້ພີ່ນ້ອງເບິ່ງເນາະ ຊິຕັດຄລິບ ຕັດມາໃຫ້ພີ່ນ້ອງເບິ່ງເລັກໆນ້ອຍໆເນາະພີ່ນ້ອງເນາະ. ໃຫ້ໄປຮັບຢູ່ໃສນະ? ຍິນບໍ່? ກຳລັງຊິຮອດສະຫວັນຕອນນີ້ ຈັກໂມງແລ້ວ ຈັກຊິຮອດສະຫວັນ? ກຳລັງຊິຮອດສະຫວັນບໍ່? ມາກັບໃຜນະ? ມາກັບໃຜນະ? ຮະ? ມາກັບໃຜນະ? ມາກັບເມຍ. ມາກັບເມຍບໍ່? ອັນນັ້ນ ເພາະວ່າຕົວະນີ້ແຫຼະ. ມາເອົາອີ່ສັງຫັ້ນນະ? ຕ້ອງເອົາລົດສອງຄັນໄດ້ມາ ແຕ່ລົດຄັນດຽວບໍ່ມາຮັບກໍໄດ້ ຍ່າງເອົາ. ເອົາ ຄືວ່າແນວໃດ? ຫ້ວຍ ຊັ້ນຊິລາກສາມບໍ່? ວ່າມາກັບໃຜ? ກັບເມຍ ຍັງວ່າຢູ່. ອ້າວ ໃຜເມຍຫະ? ໄດ້ເມຍແຫຼະ. ໃຫ້ເບິ່ງດູເວີຍ. ດຽວມາແລ້ວກໍເຫັນດອກ. ໃສ ໃຫ້ເບິ່ງດູ. ປົກກະຕິ. ເຮີ້ຍ ຂີ້ຕົວະກໍວ່າຂີ້ຕົວະ ຂີ້ຕົວະແຫຼະເບີຍ. ກໍຄືມາເຮັດໃບອັນນັ້ນຫັ້ນບໍ່ ອັນນີ້? ແມ່ນ ພໍພຽງແຕ່ຂ້ອຍເອົາລາວມານີ້ ພໍພຽງແຕ່ຂ້ອຍຊິເອົາມາ ແບບວ່າຊິອອກໃຫ້ມັນໄດ້ຈາກໃບສຳມະໂນອີ່ແມ່ ແບບວ່າ ຄືວ່າເຮົາເວົ້າວ່າເອົາເມຍແລ້ວ ພໍເຮົາອອກມາໄດ້ເປັນມີໃບສຳມະໂນສ່ວນຕົວ ແລ້ວກໍແລ້ວ. ໂອ້ ບ່າວສັນຍາວ່າເປັນໄປໄດ້ຢູ່ບໍ່? ໃບອັນໂຕທີ່ບ່າວສັນຍາແລ່ນໃຫ້ຫັ້ນກໍບໍ່ແມ່ນມີຫຼາຍໃບ ບໍ່ພຽງແຕ່ບໍ່ໄດ້ເຂົ້າຊື່ຊື່ໆ. ໂດຍ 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 ໂດຍ. ໂອ້ ກະຊິມາອັນແລ່ນໃບສຳມະໂນຄົວເນາະ. ແມ່ນ ແມ່ນ. ແມ່ນແທ້ບໍ່ ນ້ອງອາເບີຍໃຫ້ບ່າວຫຼ້ານ້ອຍໄປຮັບເນາະ. ເອົາລະທຸກຄົນ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ຝາກທຸກຄົນໄປຕິດຕາມຄລິບໜ້າເນາະ. ຄລິບໜ້າກໍຄືບ່າວຫຼ້າຈະໄປຮັບນ້ອງອາເບີຍເດ້ພີ່ນ້ອງ. ຈະໄປຮັບໂດຍໂຕຂອງຕົວເອງເລີຍກໍວ່າແມ່ນເນາະ. ຖ້າວ່າອັນຢູ່ດີມີແຮງກະຊິໄປໂດຍຕົວເອງຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າຕື່ນເຕັ້ນແຮງຢາກໄປຮັບນ້ອງອາເບີຍເນາະພີ່ນ້ອງ. ຈັ່ງໃດກໍຝາກທຸກຄົນໄປຕິດຕາມຄລິບໜ້າເນາະ. ສຳລັບຄລິບນີ້ບ່າວຫຼ້ານ້ອຍຊິຂໍກ່າວຄຳວ່າ ສະບາຍດີພີ່ນ້ອງ.